ທີ່ຄະນະໂຄສະນາອົບຮົມແຂວງຈຳປາສັກ ຮ່ວມກັບໂຄງການແກມຊິວ ຈັດກິດຈະກຳເພື່ອນສອນເພື່ອນ ເພື່ອຍົກທັກສະທາງດ້ານການຮັກສາສິ່ງແວດລ້ອມ ແລະ ບົດບາດທາງເພດໃຫ້ແກ່ຊາວໜຸ່ມໄວໜຸ່ມຢູ່ທີ່ນະຄອນປາກເຊ. ຄະນະໂຄສະນາອົບຮົມແຂວງຈຳປາສັກ ຮ່ວມກັບໂຄງການແກມຊິວ, ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກິດຈະກຳເພື່ອນສອນເພື່ອນ ເພື່ອຍົກລະດັບຄວາມຮັບຮູ້ ແລະ ສ້າງທັກສະໃຫ້ແກ່ຈິດອາສາຊາວໜຸ່ມໄວໜຸ່ມ ກ່ຽວກັບການອະນຸລັກສິ່ງແວດລ້ອມ, ການຄຸ້ມຄອງຂີ້ເຫຍື້ອ ແລະ ຄວາມສຳຄັນຂອງບົດບາດທາງເພດ ໃນການຮັບມືກັບການປ່ຽນແປງສະພາບດິນຟ້າອາກາດ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາ 8 ມິຖຸນາ ທີ່ຄະນະໂຄສະນາອົບຮົມແຂວງ, ໂດຍມີທ່ານປະລິນຍາເອກ ວັນນະລາ ສຸດທິຈັກ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ແລະ ທ່ານປະລິນຍາເອກ ນາງ ດວງມະນີ ຫຼວງມະນີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ເຂົ້າຮ່ວມ ແລະ ໃຫ້ກຽດເປັນວິທະຍາກອນພິເສດ, ພ້ອມດ້ວຍວິທະຍາກອນຈາກໂຄງການແກມຊິວປະຈຳແຂວງຈຳປາສັກ ແລະ ແຂວງສາລະວັນ. ຜ່ານຮູບແບບເພື່ອນສອນເພື່ອນ, ບັນດາຈິດອາສາຈາກໂຄງການມື້ລະຖົງ One Bag a Day ແລະ ລາຍການເປີດໃຈໄວໜຸ່ມ Open Heart Open Wave ໄດ້ຮ່ວມກັນຮຽນຮູ້, ແລກປ່ຽນປະສົບການ ແລະ ສ້າງເຄືອຂ່າຍການເຮັດວຽກດ້ານສິ່ງແວດລ້ອມໃນກຸ່ມຊາວໜຸ່ມ. ເນື້ອໃນການຝຶກອົບຮົມປະກອບມີການຟື້ນຟູສິ່ງແວດລ້ອມ, ການຈັດການຂີ້ເຫຍື້ອ ແລະ ການແຍກຂີ້ເຫຍື້ອ, ການນຳສິ່ງເສດເຫຼືອກັບມານຳໃຊ້ຄືນ, ທຸລະກິດສີຂຽວ ແລະ ກອງທຶນດ້ານສິ່ງແວດລ້ອມ, ລວມທັງບົດບາດຂອງຍິງຊາຍໃນການຮັບມືຕໍ່ການປ່ຽນແປງດິນຟ້າອາກາດ. ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ໄດ້ກ່າວວ່າ, ກິດຈະກຳຄັ້ງນີ້ເປັນການຕໍ່ຍອດຜົນສຳເລັດຈາກໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ແລະ ອົງການພາກສັງຄົມເພື່ອການພັດທະນາສີຂຽວ, ໂດຍເນັ້ນໃຫ້ຊາວໜຸ່ມໄດ້ເປັນຜູ້ຖ່າຍທອດຄວາມຮູ້ໃຫ້ກັນເອງ, ເພື່ອສ້າງຄົນຮຸ່ນໃໝ່ທີ່ມີຄວາມຮູ້, ຄວາມຮັບຜິດຊອບ ແລະ ຈິດສຳນຶກຕໍ່ສິ່ງແວດລ້ອມ. ທາງເຮົາເອງກໍໄດ້ໄອເດຍໃໝ່ໆ ຈາກທາງທ່ານ ຜອ ເພິ່ນໄດ້ຍ້າຍລົງສອນຫຼາຍໄອເດຍ ການເຮັດທຸລະກິດກ່ຽວກັບການກະສິກຳ ທີ່ນ້ອງສົນໃຈ ກໍເອົາໄປລົງເຮົານີ້ ສອງ ກໍຄືບົດບາດຍິງຊາຍ ເຮົາອາດຈະມີຄວາມເອົາໃຈໃສ່ຫຼາຍຂຶ້ນ ໃນການຮຽນເພດ ຫຼືວ່າ LGBTQ ກໍອາດຈະເປັນສິ່ງແວດລ້ອມຕ່າງໆ ເພາະຄົນນ້ອຍນີ້ກໍກຸ່ມດຽວກັນ ບໍ່ເຫັນເປັນຄົນສົນໃຈເປັນການ ສຳລັບໃນເຕັກໂນໂລຢີໃໝ່ກໍຄືໄດ້ການຮຽນຮູ້ທາງດ້ານກົດໝາຍ ກະທາງດ້ານວັດທະນະທຳ ຫຼືໃນສ່ວນຕ່າງໆ ໃນການເປັນເລື່ອງການປະກອບການເປັນທຸລະກິດດ້ານສິ່ງແວດລ້ອມ ເປັນຄວາມຮູ້ໃໝ່ສຳລັບພວກເຮົາ. ທີ່ວ່າ ເພາະວ່າທີ່ນ້ອງຮຽນມາມື້ນີ້ ເຂົາເຈົ້າສອນໃຫ້ເຮົາຮູ້ວ່າ ທຸກເພດທຸກໄວສາມາດມີສ່ວນຮ່ວມກັນໄດ້ເບິດ ມີສິດເທົ່າທຽມກັນ ເພາະວ່າບໍ່ວ່າຈະເປັນເພດໃດກໍຕາມ ທຸກຄົນມີຄວາມຄິດ ຄວາມຮູ້ສຶກ ຄວາມຮູ້ຫຼາຍຢ່າງທີ່ແຕກກັນ ເຮົາສາມາດມາປຶກສາຫາລືກັນ ຫຼືວ່າແຊຄວາມຄິດນຳກັນໄດ້. ທຸກຄົນກໍຄືໄວໜຸ່ມ ຖືວ່າເປັນກອງກຳລັງໜຶ່ງທີ່ຊ່ວຍຂັບເຄື່ອນໃນການຮັກສາສິ່ງແວດລ້ອມ ເນື່ອງຈາກການຈິດສຳນຶກໃນດ້ານການຮັກສາສິ່ງແວດລ້ອມ ດ້ວຍກຸ່ມກ້ອນກຳລັງໄວໜຸ່ມ. ແມ່ນ ນ້ອງເອງເປັນຄົນທີ່ສົນໃຈທີ່ຈະສ້າງຄອນເທັນອອນລາຍ ບໍ່ວ່າຈະເປັນຕິກຕັອກ ເຟສບຸກ ກ່ຽວກັບການອະນຸລັກສິ່ງແວດລ້ອມ ເປັນຂີ້ເຫຍື້ອ ປ່າໄມ້ ສັດນ້ຳ ເລື່ອງແມ່ນ້ຳທີ່ກົດໝາຍຄຸ້ມຄອງ ເພາະວ່າປັດຈຸບັນນີ້ມີການຄຸກຄາມເຂົາເຈົ້າຫຼາຍ ເຮົາຈະໃຊ້ສື່ອອນລາຍທີ່ວ່າສອນເປັນແຫຼ່ງສື່ໜຶ່ງ ສື່ຕໍ່ຄົນ ເພາະວ່າປັດຈຸບັນໂລກອອນລາຍສາມາດເຮັດໃຫ້ຄົນເພດໄວທົ່ວປະເທດ. ການຝຶກອົບຮົມຍັງໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມແລກປ່ຽນບົດຮຽນ ແລະ ມຸມມອງກ່ຽວກັບຄວາມສະເໝີພາບທາງເພດ, ພ້ອມທັງຮຽນຮູ້ການຜະລິດເນື້ອໃນສື່ສັງຄົມອອນລາຍທີ່ສາມາດສອດແຊກຂໍ້ຄວາມດ້ານສິ່ງແວດລ້ອມ ແລະ ບົດບາດທາງເພດໄດ້ຢ່າງສ້າງສັນ ເພື່ອຂະຫຍາຍຜົນການຮັບຮູ້ສູ່ສັງຄົມວົງກວ້າງ. ກິດຈະກຳຄັ້ງນີ້ສະທ້ອນໃຫ້ເຫັນເຖິງການເອົາໃຈໃສ່ຂອງພາກລັດ, ອົງການຈັດຕັ້ງ ແລະ ພາກສ່ວນຮ່ວມພັດທະນາ ທີ່ໄດ້ຮ່ວມກັນສ້າງເວທີໃຫ້ຊາວໜຸ່ມໄວໜຸ່ມໄດ້ສະແດງສັກກະຍະພາບ, ຄວາມຄິດສ້າງສັນ ແລະ ພະລັງໃນການປົກປັກຮັກສາສິ່ງແວດລ້ອມ. ພ້ອມກັນນັ້ນຍັງເປັນການປູພື້ນຖານໃຫ້ແກ່ການສ້າງຄົນຮຸ່ນໃໝ່ທີ່ມີຄວາມຮູ້, ຄຸນນະທຳ ແລະ ຄວາມຮັບຜິດຊອບຕໍ່ການພັດທະນາສັງຄົມສີຂຽວ ແລະ ຍືນຍົງຂອງແຂວງຈຳປາສັກ ແລະ ຂອງປະເທດຊາດໃນອະນາຄົດ.